ໂຮງຮຽນນີ້ມີເງິນຕິດຖົງຢູ່ບໍ່? ເຄີຍມີບໍ່? ແບບໄປຊື້ຂະໜົມມາຫຍັງຢູ່ໂຮງຮຽນ ເຄີຍມີບໍ່? ບໍ່ເຄີຍເລີຍ. 1,000 ກໍບໍ່ມີ ກີບໜຶ່ງກໍບໍ່ມີ. ນີ້ ໂຕນີ້ນີ້ຊິໃຫ້ຊື້ອາຫານການກິນ ນີ້ ໂຕນີ້. ເອົາ ນ້ອງໂມ ໃຈ ໂດຍ ນັບເບິ່ງເທົ່າໃດ? ເຕັ້ນຢູ່ບໍ່ນະ? ຫຶ? 45,000. 45 ໄວ້ ແລ້ວກະໂຕນີ້ 300,000. 300,000 ເອົາໄວ້ກ່ອນ ບາງທີຢາກໄປໂຮງຮຽນເດ້ ຍິນບໍ່? ໂດຍ ບໍ່ຟ້າວໃຊ້ໂຕນີ້ເດີ ໂຕນີ້ໃຊ້ຊື້ກິນ. ໃຈອ້າຍເດີທີ່ສົ່ງເງິນມາໃຫ້. ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ ນ້ອງພິມພອນເປັນບໍ່? ເປັນ ນ້ອງພິມພອນ. ອວຍພອນໃຫ້ເນາະ ໃຫ້ອ້າຍບາເລນຢູ່ປະເທດໄທ. ຂອບໃຈເດີອ້າຍທີ່ສົ່ງມາໃຫ້ເງິນໃຫ້ລ້ານ. ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກັບບ່າວຝົນກໍເດີນທາງມາບ້ານນ້ອງໂມພີ່ນ້ອງເນາະ ມາເປັນສະພານບຸນໃຫ້ອ້າຍບາເລນຢູ່ທີ່ໄທ ບາງກອກພີ່ນ້ອງເນາະ. ເປັນແນວໃດໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ສະບາຍດີນ້ອງໂມ. ສະບາຍດີ. ສະບາຍດີນ້ອງພິມພອນ. ມາແຕ່ໃສນ້ອງກີ້ນີ້? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໂດຍ. ເອົາໄມ້ໃຫ້ນ້ອງເພິ່ນກ່ອນ. ຍ່າງມາບໍ່? ໂດຍ. ກິນເຂົ້າກິນນ້ຳລະ? ບໍ່. ຍັງບໍ່ທັນກິນ. ໂດຍ. ຂອງກິນທີ່ອ້າຍໃຫ້ນີ້ຍັງບໍ່? ເບິດແລ້ວ. ໄຂ່ກັບໝີ່ ເບິດແລ້ວ. ເບິດແລ້ວ. ກິນໄດ້ຈັກມື້? ບໍ່ໄດ້ນັບ. ປະມານໄດ້ບໍ່ສອງມື້? ໄດ້. ກົວ ກົວນະເນາະ. ແຕ່ວ່າຕອນນີ້ເບິດແລ້ວ. ເບິດ. ແບ່ງໃຫ້ພວກນ້າສາວນຳ. ແບ່ງໃຫ້ອີກ. ແບ່ງໃຫ້ຈຸນ້າສາວອີກພີ່ນ້ອງ. ໄດ້ຍິນຂ່າວວ່າຜິດກັນບໍ່ຢູ່ໂຮງຮຽນ? ຜູ້ໃດ? ວ່າ ນ້ອງພິມພອນບໍ່? ນ້ອງພິມພອນ ແມ່ນບໍ່? ແມ່ນ. ເຂົາຕີບໍ່? ໂດຍ. ໃຜຕີ? ໝູ່ໃນຫ້ອງບໍ່ ຫຼືວ່າຫ້ອງອື່ນມາຕີນ້ອງ ຫຼືວ່າຮຽນນຳກັນ? ຫ້ອງອື່ນ. ຫ້ອງອື່ນມາຕີ? ໂດຍ. ເອົາ ຄືວ່າຕີ? ບໍ່ຮູ້ຄືກັນ. ແມ່ນໄປກວນເຂົາບໍ່? ບໍ່ໄດ້ກວນບໍ່? ບໍ່ ບໍ່ໄດ້ກວນ. ຄືວ່າຖືກຕີຕະຫຼອດ ເປັນຫຍັງ? ເວລາເຂົາຕີນີ້ນ້ອງໄຫ້ບໍ່ ຫຼືວ່າບໍ່ໄດ້ໄຫ້? ບາງເທື່ອໄຫ້ ບາງເທື່ອບໍ່ໄດ້ໄຫ້. ມື້ນີ້ໄດ້ໄຫ້ບໍ່ມື້ນີ້? ບໍ່. ບໍ່ໄດ້ໄຫ້. ໂດຍ. ເປັນຫຍັງຄືວ່າບໍ່ໄຫ້? ຄິດຫຍັງຕອນນັ້ນ? ບໍ່ໄດ້ຄິດຫຍັງ. ແຕ່ວ່າບໍ່ໄຫ້. ສູ້ກັບຢູ່ບໍ່? ຕີກັບອີກ. ລາວຕີນ້ອງກໍຕີບໍ່? ບໍ່. ບໍ່ໄດ້ຕີ. ໂດຍ. ຕີແລ້ວຖອຍ ຍ່າງເມືອ. ນ້ອງໂມກໍໄປເບິ່ງຢູ່ບໍ່? ບາງເທື່ອໄປເບິ່ງ ບາງເທື່ອບໍ່ໄດ້ໄປເບິ່ງ. ບໍ່ແມ່ນນ້ອງໂມໄປເສຍບໍ່ຈັກ. ຄິດວ່າບໍ່ໄດ້ໄປຫ້າມບໍ່ໂມ? ແນວໃດເນາະ? ບໍ່ໄດ້ໄປຫ້າມບໍ່ນ້ອງ ເຂົາຕີນ້ອງ? ຕັດນີ້ເດີ ຜົມເດີ ຍິນບໍ່? ຍິນບໍ່? ອ້າຍມາມື້ໜ້ານີ້ສັ້ນໆເດີ. ຮຽນຢູ່ບໍ່ໜັງສືນີ້? ບໍ່ຮູ້ຄືກັນ. ບໍ່ ຮຽນບໍ່ຕອນນີ້ ຫຼືວ່າອອກແລ້ວ? ຕອນນີ້ ຕອນນີ້ແຫຼະ. ຈະມາຮຽນຢູ່ບໍ່? ຢູ່ ໄປໂຮງຮຽນຢູ່ບໍ່? ບໍ່ໄດ້ໄປ. ເປັນຫຍັງຄືບໍ່ໄປ? ແມ່ບໍ່ໄດ້ ແມ່ກໍບໍ່ນັ້ນ ຂ້ອຍກໍເລີຍບໍ່ໄດ້ໄປ. ຮຽນບໍ່? ແຕ່ຄັນມີເງິນນີ້ຊິຮຽນບໍ່? ບໍ່ຮູ້. ອ້າວ ບໍ່ກົ້ມຕິ? ເວົ້າດັງໆ. ເວົ້າດີໆ ເວົ້າດັງໆ. ຢືນຄືນ້ອງພິມພອນ. ແນວໃດ ຊິຮຽນບໍ່? ຖາມອີ່ຫຼີ ຊິຮຽນບໍ່? ບໍ່ຮູ້ຄືກັນ. ຄັນບ່າວຝົນເອົາເງິນໄປສົ່ງຮຽນນີ້ ຊິຮຽນບໍ່? ແຕ່ວ່າຢາກອອກ ຄັນຮຽນຢາກອອກ ບໍ່ຢາກສົ່ງໃດ. ຢ້ານວ່າຈັກໜ້ອຍກາງປີອອກອີກ ເສຍດາຍເງິນຜູ້ໃຫຍ່ເພິ່ນ. ຮຽນບໍ່? ບໍ່ແມ່ນວ່າບໍ່ຢາກຮຽນນະ ມັນຫຶງລະ ຢ້ານເຂົາບໍ່ໃຫ້ຂ້ອຍເຂົ້າ. ບໍ່ແມ່ນ ບໍ່ແມ່ນແບບນັ້ນ. ຮຽນບໍ່? ອ້າຍຖາມນີ້ ຮຽນບໍ່? ຊິຮຽນບໍ່? ຊິຮຽນ. ຄັນຮຽນຢ່າອອກເດ້. ຕັ້ງໃຈຮຽນແມ່ນບໍ່ນີ້? ຍິນບໍ່? ຍິນ. ບ່າວຝົນຈັດການໃຫ້ເຈົ້າຢູ່ກັບບາດ ຍິນບໍ່? ໂດຍ ໂດຍ. ທາງນີ້ກໍໄດ້ຮຽນຫ້ອງຫຍັງລະ? ອ້າຍລືມລະ. ປ.2. ປ.2. ໂດຍ. ເຖົ້າໂມນີ້ຮຽນ ປ.3 ຫຼືວ່າ ປ.2 ຄືກັນ? ຊິຮຽນຫ້ອງໃດ? ເຂົາບໍ່ໃຫ້ຂຶ້ນຫ້ອງ ປ.3 ເຂົາບໍ່ໃຫ້ເຮົາຂຶ້ນຫ້ອງ ປ.3. ບໍ່ໃຫ້ຂຶ້ນ. ໂດຍ. ປ.2 ຄືເກົ່າ. ຮຽນ ປ.2 ຄືເກົ່າ ແຕ່ວ່າເສຍເງິນອີກ. ໂດຍ. ຄັນຮຽນຫ້ອງ ປ.3 ນີ້ເສຍເງິນ ຄັນຮຽນຫ້ອງ ປ.2 ນີ້ບໍ່ເສຍ. ບໍ່ແມ່ນ ເສຍຄືກັນ. ເສຍເນາະ ເພາະວ່າເພິ່ນໄດ້ອອກກາງປີບໍ່ ເຂົາວ່າແນວນັ້ນ ກໍບໍ່ຮູ້ຄືກັນ. ບໍ່ໄດ້ເສຍນະ ຕາມເຮົາກະ ແຕ່ວ່າເພິ່ນອອກ ຄັນບໍ່ຂຶ້ນຫ້ອງ ຕົວຢ່າງວ່າໄປຮຽນຫ້ອງເກົ່ານີ້ບໍ່ເສຍ ເສຍແຕ່ຄ່າເທີມຫັ້ນແຫຼະ ຄ່າປັບໃໝ່ນີ້ບໍ່ໄດ້ເສຍ. ຍ້ອນຫຍັງຄືເປັນແນວນັ້ນ? ຄ້າຍໆ ຄືນ້ອງໂມລາວບໍ່ສົມບູນແບບວ່າຊັ້ນຊະ ຄົນບໍ່ມີພໍ່ບໍ່ມີແມ່ຫັ້ນນະ. ແມ່ນລາວບໍ່ໄດ້ຮຽນປີໜຶ່ງເນາະ ລາວເຈາະຮຽນ. ຊິປັບໃໝ່ມັນກໍບໍ່ໄດ້ ກໍຮູ້ໆກັນຢູ່ວ່າບໍ່ມີພໍ່ບໍ່ມີແມ່ນະ ຊິເອົາເງິນແຕ່ໃສຮຽນ ຮ່ຳອີ່ຫຍັງນະ. ຄັນໄປໂຮງຮຽນກໍບໍ່ໄດ້ ຄືຮູ້ຫັ້ນນະ ຫາແນວກິນແນວຢາກ ນ້ອງໂມ. ເລື່ອງແນວກິນແນວຢາກນີ້ບໍ່ປັນຫາ ນ້ອງໂມ ຂໍແຕ່ມີເຂົ້າ ໄດ້ຢູ່ນະ. ແຕ່ວ່າຕອນນີ້ບໍ່ມີເຂົ້າ ມັນກະເຮັດຈັ່ງໃດ ບາງທີອ້າຍຕຽງລາວມາແວ່ກໍມີ. ລາວມາມື້ນີ້ບໍ່? ມາມື້ນີ້ແຫຼະ ມາມື້ວານ ແຕ່ວ່າມື້ຄືນນີ້ນອນຢູ່ປາກເຊ ອ້າຍເພິ່ນແຊັດມານະ. ມື້ນີ້ກໍແຊັດມາບອກ ຊິແມ່ນເລາະແວ່ຫຼິ້ນແຖວນັ້ນເນາະ. ແມ່ນ ແວະຫຼິ້ນແຄ່ນັ້ນກ່ອນ ແລ້ວກໍກາງຄືນບາງທີຮອດນີ້ ມື້ອື່ນຈັ່ງເຈີກັນ ຕາມທີ່ບ່າວເຈັບຄິດວ່ານະ. ລະແລ່ນໄໝມັນຫຼອກ. ເປັນຫຍັງຄືບໍ່ໃສ່ເກີບ? ໄປເອົາເກີບໃສ່ ມີເກີບໃຫ້ໃສ່ ມັນ ຂີ້ດອນນີ້ ເສື້ອໃຜນ້ອງໃສ່ນີ້? ເສື້ອໃຜນ້ອງໂມ? ເສື້ອຂ້ອຍແບະເອງ. ເສື້ອເກົ່າ? ແມ່ນ. ເສື້ອໃໝ່ໄປໃສລະ? ເສື້ອໃໝ່. ເກີບເຮົາຊື້ມາແຕ່ພຸ້ນບໍ່ນີ້? ຍັງ. ເກີບເຮົາຊື້ມາ ແມ່ນບໍ່? ແມ່ນ. ເກົ່າໄວແທ້ນ້ອງໂມຊະ. ເກົ່າແລ້ວ ເດັກນ້ອຍໃສ່ ອາບນ້ຳອາບທ່ານີ້ເດີ. ແມ່ນວ່າມັນ ໄປຫາປາຢູ່ບໍ່ຊ່ວງນີ້ນ້ອງໂມ? ບໍ່. ເປັນຫຍັງຄືບໍ່ໄປຫາ? ບໍ່ອອກຂີ້ຝຸ່ນ. ຮະ? ໂຕນີ້ມັນກໍເກົ່າແລ້ວ. ແນວໃດ? ບັດເຮົາໂທ ໂຕນີ້ມັນບໍ່ອອກ ເປື້ອນ. ບໍ່ ອ້າຍຖາມນີ້ ບໍ່ໄດ້ໄປຫາປາລະບໍ່? ບໍ່. ເປັນຫຍັງຄືບໍ່ໄປ? ກຳລັງມື້ວານໄປໃສ່ເບັດ ຄັນໄປເຂື່ອນ ບໍ່ເຄີຍໄປເນາະດຽວນີ້. ເປັນຫຍັງຄືບໍ່ໄປ? ນີ້ນະ ນັ່ງ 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 ເອົາ ແນມມານີ້ນ້ອງໂມ ແນມມານີ້. ເປັນຫຍັງຄືບໍ່ໄປໃສ່ມອງ? ນ້ຳມັນອັນນີ້ ມັນບໍ່ຂຶ້ນ. ນ້ຳມັນບົກ ມັນບົກ ໃສ່ບໍ່ໄດ້ບໍ່ ຄັນມັນບົກ? ບໍ່. ບໍ່ຖືກເນາະ. ຄັນວ່ານ້ຳມັນຂຶ້ນ ປາມັນຖືກໃສ່ມອງ. ຈັກຊິເຮັດແນວໃດ? ເອົ້າ ມີແຕ່ວ່າເອົາເງິນໃຫ້ເນາະ ເງິນທີ່ອ້າຍບາເລນແຫຼະ ຈາກບາງກອກ ປະເທດໄທ ພີ່ນ້ອງເນາະ ຝາກເງິນມາໃຫ້. ຈຸດປະສົງ ໃຫ້ຊື້ຂອງກິນບໍ່ ຫຼືວ່າແນວໃດ? ຈຸດປະສົງຂອງອ້າຍເພິ່ນບໍ່? ແມ່ນ. ຝາກເງິນມາໃຫ້ຊື້ສິ່ງທີ່ຈຳເປັນ. ແຕ່ວ່ານ້ອງເພິ່ນກໍຢາກຮຽນແດ່ ກໍຈຳເປັນຄືກັນ. ແມ່ນ. ມັນກໍຈຳເປັນຫັ້ນແຫຼະ ມີແຕ່ວ່າເຮົາຊິໃຫ້ນ້ອງ ຕັ້ງກ້ອງກ່ອນ. ເບິ່ງອັນນັ້ນກ່ອນ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ພໍດີອ້າຍບ່າວແລນ ເພິ່ນຝາກເງິນມາໃຫ້ 600 ແຕ່ດົນແລ້ວ ແຕ່ວ່າໃຫ້ບ່າວຈິບ 100 ນະ ເຫຼືອແຕ່ 500 ພີ່ນ້ອງນະ ກໍເລີຍມາຝາກໃຫ້ຊຸນ້ອງເພິ່ນ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ນີ້ໆ ໂຕນີ້ນີ້ຊິໃຫ້ຊື້ອາຫານການກິນ ນີ້ ໂຕນີ້. ເອົ້າ ນ້ອງໂມ ໃຈ. ໂດຍ ນັບເບິ່ງເທົ່າໃດ? ເຕັ້ນຢູ່ບໍ່ນະ? 45,000. ຫຶ? 45,000. 45 ໄວ້ 45,000 ກິນປະຢັດເດີ ເຫັນບໍ່? ໂດຍ ຊື້ກິນປະຢັດເທື່ອລະພັນ ສອງພັນ ຊ່ຳຊາ ມັນຊິເບິດ ເງິນນີ້ມັນໃຊ້ຫຼາຍມື້ເດ້ ຍິນບໍ່ນ້ອງ? ຍິນ. ແລ້ວກະໂຕນີ້ 300,000 300,000 ເອົາໄວ້ກ່ອນ ບາງທີຢາກໄປໂຮງຮຽນເດ້ ຍິນບໍ່? ໂດຍ. ບໍ່ຟ້າວໃຊ້ໂຕນີ້ເດີ ໂຕນີ້ໃຊ້ຊື້ກິນ. ຝາກໄວ້ນຳພີ່ສາວເດີ. ໂດຍ. ນ້າສາວແຫຼະ ບໍ່ແມ່ນພີ່ສາວ ນ້າສາວເນາະ. ເດືອນ 9 ນີ້ໄດ້ທີ່ຫຍັງ ຮູ້ຢູ່ບໍ່? ອ້າວ ຮຽນຈະໄດ້ບໍ່ຮູ້ ຖາມຊາວຄູເພິ່ນ. ນ້ອງເຂັມພອນໄດ້ທີ່ຫຍັງ ຖາມ ຄັນວ່າໄດ້ທີ່ໂຈຍ ຫຼືວ່າທີ່ສູງ ທີ່ຕ່ຳ ກໍພະຍາຍາມຕັ້ງໃຈຮຽນອີກ ມັນໄດ້ທີໜຶ່ງ. ຄັນນ້ອງໄດ້ທີໜຶ່ງ ບາງເທື່ອຜູ້ໃຫຍ່ ຫຼືວ່າບ່າວເຈັບເພິ່ນມີລາງວັນໃຫ້. ຍິນບໍ່? ຕັ້ງໃຈຮຽນ. ນ້ອງໂມກໍຄືກັນ ຄັນວ່າໄດ້ເຂົ້າຮຽນ. ໄປໂຮງຮຽນນີ້ມີເງິນຕິດຖົງຢູ່ບໍ່? ເຄີຍມີບໍ່? ແບບໄປຊື້ຂະໜົມອີ່ຫຍັງຢູ່ໂຮງຮຽນ ເຄີຍມີບໍ່? ບໍ່ເຄີຍເລີຍ. 1,000 ກໍບໍ່ມີ ກີບໜຶ່ງກໍບໍ່ມີ. ໃຫ້ນ້ອງເດີ ຍິນບໍ່? ໄປໂຮງຮຽນຈັກໜ້ອຍ 5,000 ເດີ. ໂດຍ. ເຫຼືອນັ້ນກໍເກັບໄວ້. ເກັບໄວ້ຊື້ຢ່າງອີ່ຫຍັງທີ່ມັນຈຳເປັນ. ແມ່ນ ໄປຊື້ຢາງກະຕິວບໍ່? ຊື້ຂອງກິນ. ສ່ວນເງິນ 300,000 ນີ້ ເອົາໄວ້ເດີ. ໂດຍ. ໃຫ້ນ້າສາວເອົາໄວ້ກ່ອນ. ອ້າຍເພິ່ນກໍຝາກເງິນມາໃຫ້ 500 ບາດໃຫ້ນ້ອງໂມ. 500 ບາດພີ່ນ້ອງ. ເງິນລາວຕົກຢູ່ 345,000. ເຮົາກໍໃຫ້ຄົບຕາມຈຳນວນນະພີ່ນ້ອງເອີຍ. ປະມານນີ້ພໍ່ແມ່ພີ່ນ້ອງ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈເດີ ຂອບອົກຂອບໃຈໃຫ້ອ້າຍເພິ່ນ ອ້າຍບາເລນຢູ່ປະເທດໄທ ອວຍພອນໄວ້. ອວຍພອນແຮງໆເດີ ດັງໆ. ໂດຍ. ເປັນປານໃດ ບໍ່ເປັນ. ອວຍພອນ ຄືເຄີຍອວຍພອນນັ້ນ ອວຍພອນໄວ້. ຈັ່ງໃດກໍໄດ້ເນາະ. ຈັ່ງໃດກໍໄດ້ ອວຍພອນ. ໃຈອ້າຍເດີທີ່ສົ່ງເງິນມາໃຫ້ ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ. ນ້ອງເຂັມພອນເປັນບໍ່? ເປັນ ນ້ອງເຂັມພອນ. ອວຍພອນໃຫ້ເນາະ ໃຫ້ອ້າຍບາເລນຢູ່ປະເທດໄທ. ຂອບໃຈເດີອ້າຍທີ່ສົ່ງມາໃຫ້ເງິນໃຫ້ລ້ານ ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ. ເປັນແຕ່ວ່າ ແຕ່ວ່າບໍ່ຄ່ອຍເວົ້າ ແຕ່ວ່າເວລາອວຍພອນນີ້ເປັນ ແຕ່ກໍເປັນ ເວົ້າເປັນ. ບໍ່ມີພໍ່ບໍ່ມີແມ່ນະ ເຫຼືອແຕ່ພີ່ສາວ. ພີ່ສາວໄປໃສ? ນ້າສາວ. ແມ່ນ ນ້າສາວ. ແມ່ນສາວ. ນ້າສາວໄປໃສ? ບໍ່ຮູ້. ໄປວຽກບໍ່? ນ້າສາວຢູ່ເຮືອນ ນ້າສາວເປັນໄຂ້. ຢູ່ເຮືອນ ຢູ່ເທິງເຮືອນໄດ້ບໍ່? ອໍ ຕາຍບາດ ເຮົາກໍບໍ່ຮູ້ ບໍ່ໄດ້ຂຶ້ນເຮືອນ ຍ່າງມາກໍເຈີຈຸນ້ອງສອງຄົນ ໄປນຳນ້ອງໂມຢູ່ໂຮງຮຽນອີກ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ແຕ່ວ່າເອົາເງິນບາງສ່ວນຫັ້ນໄປຊື້ຢາໃຫ້ນ້າສາວເດີ. ໂດຍ. ແບ່ງປັນກັນນັ້ນແຫຼະ ຈັກຊິວ່າຈັ່ງໃດນະ. ຈັກໜ້ອຍໄປໂຮງຮຽນເນາະ. ຈາກນີ້ກໍໄປໜອງຫານຕໍ່ພີ່ນ້ອງ ບໍ່ຮູ້ວ່າຮອດຂັ້ນຕອນໃດແຫຼະ ຮູ້ແຕ່ວ່າໃຫ້ພໍ່ໜອງຫານນີ້ກົບເສົາ ຖ້າກົບບໍ່ເປັນກໍຊິຈ້າງເອົາ ບ່າວຝົນນະ ຈ້າງເຂົາເຈົ້າວັນລະ 500 ຈ້າງໂລດ ເພາະວ່າເຮົາປຶກສາແມ່ໆແລ້ວເດ້ ແປດບໍ່ ບໍ່ ເຮົາໄລ່ເປັນມື້ກ່ອນຫັ້ນນະ ໃຫ້ເຂົາກົບເສົາ ມື້ 500 ບາດນະ ຈ້າງໂລດ ຈຸແມ່ເພິ່ນວ່າ. ແພງໂພດທີ່ບໍ່ມື້ 500 ມັນບໍ່ເວົ້າເລື່ອງແພງນະ ເວົ້າເລື່ອງຄົນມາເຮັດນີ້ ໃຫ້ມີຄົນມາເຮັດນີ້ນະ ເຂົາມີກົບເດ້ ເຂົາຈຶ່ງເຮັດໄດ້ ຄັນຄົນບໍ່ມີກົບນີ້ ຄິດວ່າກົບອ້າຍບໍ່ໄດ້ເອົາ ກໍເອົາ ຄວາມໝາຍທີ່ເຮົາເວົ້າກໍຄື ຈ້າງເຂົາຫັ້ນນະ ຈ້າງເຂົາແລ້ວກະ ເຂົາຕ້ອງມີກົບຫັ້ນນະ ຄັນບໍ່ມີກົບເຂົາບໍ່ກ້າຢືມຂອງຄົນອື່ນນະ ຢ້ານມັນເພແລ້ວມັນຊິຍາກຫັ້ນນະ. ມັນຊິຍາກຕິຫາຄົນມີກົບ. ຫັ້ນແຫຼະ ຍັງວ່າເຮົາຈຶ່ງຈ້າງແພງ. ບໍ່ມີເນາະ ກົບຊ່າງເຮັດເຮືອນ. ເອີ ກໍມີບາງຄົນຫັ້ນແຫຼະ ຊິວ່າ ຄັນບໍ່ມີກໍ ຄັນອ້າຍເພິ່ນວ່າຊິເອົາກົບໃຫ້ກໍຈ້າງໄດ້ຄືກັນເນາະຈ້າ. ນ້ຳຍັງອອກອີກບໍ່? ນ້ຳສາງ ຍັງ ຍັງອອກ. ໄປເບິ່ງນ້ຳສາງໄປ ນ້ອງໂມ ໄປ ນ້ອງເຂັມພອນ ຈັກໜ້ອຍກິນເຂົ້າກິນນ້ຳ. ເອົາ ຄືເອົາປະບໍ່ນີ້ ຄືບໍ່ມ້ຽນດີໆ ຕົວນີ້ນີ້ ເອົາຂຶ້ນມ້ຽນດີໆ ໄປ ເອົາຂຶ້ນໂລດ. ຍາມຝົນນີ້ຄືຊິບໍ່ບົກ ຍາມແລ້ງຢ້ານມັນບົກເນາະ ມັນຕື້ນ ບໍ່ເລິກປານໃດເນາະ 10 ແມັດນະ. ພໍດີເດີ ຍາມບົກ ຍາມແລ້ງກໍໄດ້ຂຸດຕໍ່ອີກ ເພາະນ້ຳມັນບົກ. ບົກບໍ່ ຕອນແລ້ງບົກບໍ່? ປົກກະຕິຍາມແລ້ງມັນຊິບົກ ຄັນວ່າ ຍາມແລ້ງມາ ແມ່ນ ດຽວນີ້ມັນບົກແລ້ວ ຂຸດຕໍ່ບັດນີ້. ໃຜຊິຂຸດບັດນີ້? ເອີ ກໍຄົນເກົ່າຂຸດໄດ້. ເອີ ໄປໃຫ້ກັນນຳ. ໄປ ອອກຢູ່ບໍ່? ນ້ຳນີ້ກໍໄດ້ ເປີດເບິ່ງ ປາດຕໍ່ ຢູ່ນ້ອງອາບຢູ່ນີ້ບໍ່? ມີຫຍັງ? ອາບຢູ່ໃສ? ຢູ່ນີ້. ຢູ່ນີ້ບໍ່? ໂດຍ. ນ້ອງເຂັມພອນອາບຢູ່ໃສ? ຢູ່ນີ້ຄືກັນ? ຢູ່ນີ້ຄື ບໍ່ມາຢູ່ຫັ້ນ ອາບຢູ່ນີ້ ບໍ່ມາຢູ່ຫັ້ນ ອາບຢູ່ນີ້. ເອີ ປະຢັດໄຟ ຢູ່ຫັ້ນບໍ່ໄດ້ເສຍໄຟ. ແຕ່ກ່ອນນີ້ມັນບໍ່ອອກ ເຮົາກໍເລີຍເຈາະນ້ຳໃຫ້. ເອີ ຍາມຝົນເດ້ ຍາມຝົນມັນອອກບາດນີ້. ມອດ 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 ໄປແລ້ວມັນ ໄປເຢັດ. ໄປ ມີແຕ່ວ່າຈຸນ້ອງກິນເຂົ້າກິນນ້ຳເດີ. ໂດຍ. ຈຸອ້າຍກໍຊິກັບກ່ອນ ຊິໄປພຸ້ນອີກ. ເຮົາກໍມີພາລະກິດຫຼາຍ ຊິມາຫາຕະຫຼອດມັນກໍບໍ່ຄ່ອຍມີ ຄັນມີເຮົາກໍຊິມາຈອບແບບນີ້ແຫຼະ. ມາຈອບມາລອຍ. ໄປ ນ້ອງໂມ ກັບກ່ອນເດີ. ໂດຍ. ນ້ອງເຂັມພອນ ໂດຍ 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 ຂອບໃຈຫຼາຍໆ. ເມືອຄ່ອຍ ຢ່າຊິເມືອແຮງເດີ ນ້ອງເພິ່ນວ່າ ເມືອກ່ອນ. ໂດຍ. ບາຍບາຍ ບາຍບາຍເດີ. ໄປ ບາດນີ້ມາຝົນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກັບບ່າວຝົນກໍຊິຂໍເດີນທາງໄປກ່ອນພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ອ້າຍບາເລນຈາກປະເທດໄທເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນ ແລ້ວກໍແບ່ງເງິນກ້ອນໜຶ່ງໃຫ້ບ່າວເຈັບ 100 ບາດພີ່ນ້ອງ. ລວມອ້າຍເພິ່ນໂອນເງິນມາໃຫ້ 500 ບາດ 600 ບາດພີ່ນ້ອງເນາະ. ໃຫ້ນ້ອງໂມ 500 ໃຫ້ບ່າວເຈັບ 100 ບາດພີ່ນ້ອງເນາະ ລວມກໍ 600 ບາດເນາະ. ສຸດທ້າຍນີ້ກໍຂໍອວຍພອນໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເດີ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີອ້າຍເດີ. ສາທຸ. ໂອເຄ ບ່າວເຈັບກໍຊິຂໍຈົບຄລິບພຽງເທົ່ານີ້ເນາະ ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຂໍໂຕເດີນທາງໄປຫານ້ອງຮານກ່ອນເນາະ. ບາຍບາຍພີ່ນ້ອງ.